ອົາແຫຼະເຈ້ ຢ່າໄປເຊີນີ້. ເຈ້ຊິລົງກ່ຽວເຂົ້ານີ້ແຫຼະ. ໂອ້ແລ້ວ ຄືພິລຶກພິໂລແທ້ ຄືມີຈ້າງຄົນໂລດດຽວນີ້ຫັ້ນ. ບໍ່ມີຄົນຊິໄປຫັ້ນນະ. ໂອ້ຍ ເອົາໃຫ້ມັນຫຍ້າປານນີ້ເນາະ. ພຸ້ນ ມີຈັກຖົງ ມີຈັກເສື້ອແວ່ນນີ້ເນາະ. ເອົາ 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 ກ່ຽວລົດແຕ່ມື້ແລ້ວມື້ນີ້. ໂອ້ ມີຖົງນຳບໍ່ນີ້ຫາ? ແມ່ນ ມີຖົງນຳ. ໂອ້ ກະເປົາ ກະເປົາເງິນເນາະ. ແມ່ນ ເຮົາເປັນເຈ້ເດ້. ສະບາຍດີທຸກຄົນ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ຝັ່ງລາວເນາະ. ມື້ນີ້ບ່າວບາງຈະເອົາເຂົ້ານີ້ໄປຊີ ແມ່ນ ເອົາເຂົ້ານີ້ໄປຂາຍ ພໍ່ແມ່ພີ່ນ້ອງ ສອງ ສີ່ ຫົກສອບເນາະ ຫົກສອບ. ເຂົາຊື້ຢູ່ 6,500 ບາດ 6,200 ບາດ ພໍ່ແມ່ພີ່ນ້ອງ. ແມ່ນ ເຂົາຊື້ຢູ່ໂລ 5,000 ກີບກັບ 200 ກີບ ພໍ່ແມ່ພີ່ນ້ອງ 5,200 ກີບເນາະ. ແລະ ບ່າວບາງໄມ່ມີເງິນຊື້ນ້ຳມັນຈະໄປປັ່ນເຂົ້າແລ້ວເນາະ ກໍເລີຍຕ້ອງເອົາເຂົ້ານີ້ໄປຂາຍ ພໍ່ແມ່ພີ່ນ້ອງ. ໄປຕິດຕາມເບິ່ງນຳກັນວ່າຈະໄດ້ຈັກກິໂລເນາະ ວ່າຈະໄດ້ຈັກເງິນນະ. ໄປຕິດຕາມເບິ່ງນຳກັນເດີບາດນີ້ເນາະ. ໄປ ວ່າຕ້ອງໄດ້ໄປຂາຍຢູ່ໃນເມືອງພຸ້ນແຫຼະ ພໍ່ແມ່ພີ່ນ້ອງເນາະ ເພາະວ່າຢູ່ອັນເຂດຊົນນະບົດເຮົານະ ຕ້ອງໄດ້ໄປຂາຍຢູ່ໃນເມືອງເນາະ. ບາງຄົນນາຍທຶນເຂົາກໍຂາຍ ເຂົາຮັບຊື້ຢູ່ລາຄາ 5,600 ກີບເນາະ ບາງຄົນເຂົາກໍຮັບຊື້ຢູ່ 5,200 ກີບ. ແຕ່ວ່າຖ້າ 5,600 ກີບນີ້ມັນຈະໄກເນາະ ໄລຍະທາງປະມານ 10 ປາຍຫຼັກ ເຮົາຈະໄປຂາຍ ແລະ ເຮົາຈຳເປັນຕ້ອງໄປຂາຍຢູ່ໃນເມືອງນີ້ 5,200 ກີບເນາະ ເພາະວ່າມັນໃກ້ກັບໃນເມືອງ ແລ້ວກໍໃກ້ບ່ອນຊື້ນ້ຳມັນແດ່ ພໍ່ແມ່ພີ່ນ້ອງເນາະ. ໄປ ໃນຂະນະນີ້ເຮົາຈະໄດ້ເດີນທາງເດີ ພໍ່ແມ່ພີ່ນ້ອງເດີ ໄປຄົນດຽວເດີມື້ນີ້ ໄປຄົນດຽວເນາະ ເພື່ອຈະຮອດໃນເມືອງເນາະ. ດຽວໄປຮອດບ່ອນຂາຍບ່ອນນັ້ນຈັ່ງເບິ່ງນຳກັນ ແລ້ວກໍມາໄລ່ເງິນວ່າໄດ້ຈັກບາດ ໄດ້ຈັກກີບ FC ທຸກຄົນທຸກທ່ານເນາະ ມາໄລ່ເປັນເງິນບາດຕົກຢູ່ຈັກບາດນີ້ ມາໄລ່ເບິ່ງນຳກັນເນາະ. ໄປ ເດີນທາງກ່ອນ FC ທຸກຄົນ. ແຕ່ເຊົ້າເລີຍ ເຮີ້ຍ ຄືໃຫ້ແຕ່ເຊົ້າ. ວັນນີ້ມາຮອດໃນເມືອງແລ້ວພີ່ນ້ອງ ກໍຄືຊິໄປຊື້ນ້ຳມັນແລ້ວບັດນີ້ ໄດ້ຢູ່ 1 ລ້ານກັບ 4 ແສນກີບເນາະ. ຈະໄປເກັບຄົນມາເຊີລົງທີບລົງແດນນີ້ ຍ່າງມາບໍ່ນີ້ຫະ? ຮະ? ບໍ່ ຂີ່ລົດໄຖ. ຍັງຢອກ ຢ່າວ່າຍ່າງມາຊະດອກ. ມາຮອດເມືອງຊົນແລ້ວເນາະ ມາຮອດເມືອງຊົນແລ້ວກະຊິໄດ້ໄປຊື້ນ້ຳມັນນັ້ນ ພໍ່ແມ່ພີ່ນ້ອງເນາະ. ຂາຍເຂົ້າກະໂລໜຶ່ງ 5,400 ບາດ ພໍ່ແມ່ພີ່ນ້ອງເນາະ. ກະຖືວ່າຖືກຫຼາຍນະ ປົກກະຕິ 4,500 4,200 ເນາະ ກະມາຂາຍຢູ່ໃນເມືອງ ໃນຕະຫຼາດເລີຍ. ອັນນີ້ຈະເປັນຕະຫຼາດເດີວັນນີ້ ແລ້ວກະລົງໄປນີ້ກໍຈະເປັນປ້ຳນ້ຳມັນ ຮອດໄປພຸ້ນຈະເປັນບ້ານພີທິບເນາະ. ວັນນີ້ແຫຼະ ດຽວເຮົາໄປໃສ່ນ້ຳມັນກ່ອນ FC ທຸກຄົນ. ມາຈາກຂາຍເຂົ້າເນາະ ກະແປງລົດຫົວປັ່ນນີ້ແຫຼະເນາະ ມັນຫັກ ຫັກແລ້ວກະພາກັນຈອດ ແລ້ວກະແປງໃໝ່ ຫັກກະອອກ. ບາງຄ່ຳນີ້ປັ່ນໄດ້ 20 ປາຍສອບ 22 ສອບ. ແລ້ວກະຕອນນີ້ກຳລັງເດີນທາງເມືອພີ່ນ້ອງ ລົດຄາຢູ່ໜຶ່ງຫັ້ນ. ບາງມື້ກໍຖ່າຍຄລິບ ບາງມື້ກໍບໍ່ໄດ້ຖ່າຍ ບາງກໍໄດ້ ພີ່ນ້ອງເອີຍ ເປັນກຳລັງໃຈໃຫ້ແດ່ເດີ. ເບິ່ງໂຄສະນາ ເບິ່ງຄລິບໃຫ້ແດ່ ພໍ່ແມ່ພີ່ນ້ອງເນາະ. ເຮັດແລ້ວມັນຍາກເວີຍ ຈັກຫາເງິນແດ່ ຈັກຫາເງິນທາງຢູທູບແດ່ ພີ່ນ້ອງເນາະ. ຈະຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງແດ່. ບັນຍາກາດບ້ານເຮົາກໍມັນມີໄດ້ ພໍໄດ້ຖ່າຍ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າຄືຊ່ວງນີ້ກະໄປເປັນກຳມະກອນປັ່ນເຂົ້ານີ້ແຫຼະ ມັນກະບໍ່ຄ່ອຍໄດ້ຢູ່ ພໍ່ແມ່ພີ່ນ້ອງເນາະ. ໄປທຸກມື້ ມາກະເມື່ອຍແລ້ວ ແລ້ວກະໄມ່ໄດ້ເຮັດຄລິບ ພໍ່ແມ່ພີ່ນ້ອງເອີຍ. ໄປ ລົດກຳລັງເມືອຢູ່ຕອນນີ້ ກຳລັງເມືອເດີພີ່ນ້ອງ. ສະບາຍດີຕອນເຊົ້າມື້ໃໝ່ເດີພໍ່ແມ່ພີ່ນ້ອງ. ສະຫວັດດີ FC ຝັ່ງໄທເໝິດທຸກຄົນ ມື້ນີ້ເຮົາກະຊິໄດ້ອອກໄປຕັດເຂົ້າເດີພໍ່ແມ່ພີ່ນ້ອງ. ເບິ່ງອາກາດກະຄຶ້ມໆຢູ່ ຄຶ້ມຝົນ ຄຶ້ມຝົນ ພໍ່ແມ່ພີ່ນ້ອງ. ຄືຝົນຊິຕົກ ແຕ່ວ່າຈຳເປັນຕ້ອງໄດ້ໄປຕັດເຂົ້າ ເພາະວ່າຖ້າເຮົາບໍ່ຕັດມື້ນີ້ກະ ມື້ໜ້າຊິບໍ່ມີເວລາວ່າງເດ້ ເພາະວ່າເຮົາໄປປັ່ນເຂົ້າທຸກມື້ ພໍ່ແມ່ພີ່ນ້ອງ. ມື້ນີ້ກໍເລີຍວ່າງໆແດ່ເນາະ ກໍເລີຍຈັກກະຕ່າຍໜ້ອຍໜຶ່ງແຫຼະ ຫົວທຽນບອດ ກໍເລີຍໄປຊື້ຫົວທຽນຢູ່ໃນເມືອງເນາະ ໃຫ້ນ້ອງສາວລອຍໄປຊື້ໃຫ້ເນາະ. ເຮົາກໍເລີຍອອກໄປກ່ອນ ຈັກກໍກິນນ້ຳມັນແກັສໂຊຮອລເນາະ ແອັດຊັງ. ເລີຍແມ່ນຂັບລົດໄຖອອກໄປນະ ເບິ່ງຄືຝົນຊິຕົກ ພໍ່ແມ່ພີ່ນ້ອງ. ນັ່ງລົດໄຖໄປນຳກັນ ພໍ່ແມ່ພີ່ນ້ອງເອີຍ. ສຳເລັດແລ້ວພໍ່ແມ່ພີ່ນ້ອງເນາະ ທາງນ້ອງສາວເພິ່ນກໍມາແລ້ວສອງຄົນ. ໄປ ດຽວໄປກ່ຽວທາງຂ້າງນັ້ນອີກ ພໍ່ແມ່ພີ່ນ້ອງເອີຍ ກ່ຽວຂ້າງເບື້ອງນັ້ນ ແລ້ວກໍໄປກ່ຽວຂອງແມ່ເຖົ້າອີກ ຕັດໃຫ້ແມ່ເຖົ້າ. ແມ່ເຖົ້າຍ່າງມາບອກທີໜຶ່ງນີ້ ກ່ຽວເຂົ້າໃຫ້ແດ່ເນາະ. ອັນນີ້ມັນກະເປ້ໄດ໋ພໍ່ແມ່ພີ່ນ້ອງເອີຍ ຝົນຕົກສອງມື້ເປ້ເລີຍເນາະ ເປ້ ເປ້ ເປ້. ນີ້ ເຮັດແນວໃດເນາະ ບາດນີ້ເຂົ້າກໍບໍ່ແຫ້ງຊ້ຳ. ແຕ່ວ່າຕອນນີ້ຫັ້ນເລີ່ມມີແດດມາແລ້ວ ເລີ່ມມີແດດແລ້ວພໍ່ແມ່ພີ່ນ້ອງ ກະເຂົ້າກະຊິແຫ້ງແລ້ວເດີ ບາດນີ້ເດີ. ເຂົ້າແຫ້ງນີ້ກະຊິໄດ້ຮຸບແລ້ວກະເມືອເລີຍ ແຕ່ວ່າເຂົ້າບໍ່ແຫ້ງກະບໍ່ໄດ້ຮຸບ. ໂອ້ ຈຸດໆ ໄປ. ນ້ອງລີເພິ່ນກໍມາຮອດແລ້ວພໍ່ແມ່ພີ່ນ້ອງ. ເອົາ ສະບາຍດີກ່ອນ. ສະບາຍດີ. ອ້າໂທ້ ເຮັດແນວໃດອັນນີ້? ລົດມັນມອດ ລັກຂຶ້ນໝົດ ເຮັດ ຢຽບໝຸ່ນໝົດກົກຜັກກະໂດນຢູ່ຫັ້ນແຫຼະ ມີຂີ່ໄປຕາມທາງ. ເອົາ ຕິດລອງເບິ່ງມັນຊິຂຶ້ນໄດ້ບໍ່? ຕິດແລ້ວກໍເຊີເລກໄປເລີຍເດີ. ໃສ່ເລີຍ. ຂີ່ໄດ້ຢູ່ບໍ່ລົດ? ຍູ້ລົດ ໄປຍູ້ລົດຂຶ້ນໂນນ. ເອົາ ເຮັດ ເອີ ກໍຍູ້ເລາະໆແຄມມັນໄປ. ບໍ່ຢາກຕາຍ. ມັນແມ່ນຍູ້ລົດຖີບເດີ. ຍັງກໍບໍ່ຫຼາຍດອກພໍ່ແມ່ພີ່ນ້ອງ ຕົວນີ້ອີກຍັງຢູ່ສອງໄຮ່ເນາະ. ນ້ອງສາວລອຍເພິ່ນເຕີມນ້ຳມັນ ຄ່ອຍໆເທາະ ເທາະທາງຂ້າງລະວ່າ ເອີ ຄ່ອຍເຢັນລົງ. ທາງນ້ອງລິເພິ່ນກຳລັງຕັດເຂົ້າຢູ່ ພໍ່ແມ່ພີ່ນ້ອງ ເພິ່ນຍ່ອງອີ່ລະມື້ນີ້ກັນ ພຸ້ນ. ເຫຼືອຈັກໂຕລະຈິລໍຮະ? ຫຶ? ຮອດບໍ່ຫ້າໂຕ? ວ້າ ເຕັມຄອງອະຍະພີ່ນ້ອງ. ເອົາເລີຍລິ ໂອ້ ໄດ້ແວ່ນຄັກອີ່ຫຼີເນາະ. ງາມບໍ່? ງາມ ງາມ ງາມ. ແວ່ນຊາວໄທເພິ່ນນະ ເສື້ອແວ່ນມາກ່ຽວເຂົ້າເນາະ. ອັນນີ້ເດ້ ເພິ່ນເລີປິ່ນຫຼັງເທື່ອນີ້. ເພິ່ນຍິງລິວ່າ ລາວໄປກ່ຽວເບິ່ງດູຫາ. ມັນດີເດ້. ເອົາແຫຼະເຈ້ ຢ່າໄປເຊີນີ້. ເຈ້ຊິລົງກ່ຽວເຂົ້ານີ້ແຫຼະ. ໂອ້ແລ້ວ ຄືພິລຶກພິໂລແທ້ ຄືມີຈ້າງຄົນໂລດດຽວນີ້ຫັ້ນ. ບໍ່ມີຄົນຊິໄປຫັ້ນນະ. ໂອ້ຍ ເອົາໃຫ້ມັນຍາກປານນີ້ເນາະ. ພຸ້ນ ມີຈັກຖົງ ມີຈັກເສື້ອແວ່ນນີ້ເນາະ. ເອົາ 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 ກ່ຽວລົດເຕັມມືແລ້ວມື້ນີ້. ໂອ້ ມີຖົງນຳບໍ່ນີ້ຫາ? ແມ່ນ ມີຖົງນຳ ກະເປົາ ກະເປົາເງິນເນາະ. ແມ່ນ ເຮົາເປັນເຈ້ເດ້. ໂອ້ ພໍຊິຈ້າງຄົນກໍມີຈ້າງເນາະ. ຈ້າງແລ້ວສອງຄົນ ຄົນງານ ຄົນງານເນາະ ຄົນງານບໍ່ຫຼາຍນະ. ໂອ້ ແນວນັ້ນເນາະ ເຈ້ລົງເອງໂລດເນາະ. ແມ່ນ ອັນນີ້ກໍເຈ້ລົງຮຽນກ່ຽວເຂົ້ານະ. ໂອ້ ເຈ້ນີ້ກໍເປັນຢູ່ບໍ່? ລະວັງເກາະມືເດີ. ເປັນຢູ່ທຳມະດາ. ໂອ້ ເພິ່ນເຮັດອີ່ຫຼີເນາະເຈ້ນີ້. ສະແດງວ່າເພິ່ນມີໄດ້ເວົ້າຊື່ໆເດ້ນີ້ ເພິ່ນລົງມື ເຈ້ນີ້ໃສ່ເກີບອີແຕະເດ້. ຮະ ໂອ້ແຫຼະ ແນວນັ້ນບໍ່ຊະ? ເອົ້າ ແມ່ນ ຍ່ອງຊັ້ນນະ. ເຈ້ບໍ່ມີຄົນງານຫັ້ນນະ ຄົນງານບໍ່ຫຼາຍ.